ບາຍດີ, ຄລິບນີ້ຈະມາແນະນຳວິທີການປັບປຸງບົດ ເມື່ອຂັ້ນກອງເລຂາສົ່ງມາ ແລ້ວເຮົາປັບປຸງບົດ ແລ້ວວິທີການສົ່ງກັບຄືນໄປເນາະ ຊຶ່ງມີຂັ້ນຕອນຄືແນວໃດ. ສຳລັບທ່ານທີ່ຍັງບໍ່ທັນເຂົ້າໃຈເນາະ ເບິ່ງໄປຕາມແຕ່ລະຂັ້ນຕອນນຳກັນເລີຍ. ຊັ້ນເຮົາຈະມາເຂົ້າເວັບໄຊຂອງມະຫາໄລສຸພັນນະວົງເນາະ, ເວັບໄຊວາລະສານ ຊຶ່ງຈະເຂົ້າມາຢູ່ໃນໜ້ານີ້ ໜ້າເວັບໄຊວາລະສານ ແລ້ວເຮົາຈະມາທີ່ແດັຊບອດ ຈາກນັ້ນຢູ່ເບື້ອງຂວາມືເນາະ ເຫັນຮູບກະດິ່ງນີ້ ຈະແມ່ນຂໍ້ຄວາມທີ່ສົ່ງມາຈາກເວັບໄຊວາລະສານ. ກົດເຂົ້າໄປບ່ອນຂໍ້ຄວາມ ແລ້ວອັນນີ້ແມ່ນບັນດາຫົວຂໍ້ເນາະ. ສົມມຸດວ່າເຮົາສົ່ງໜຶ່ງຫົວຂໍ້ຕົວຢ່າງ ອັນນີ້ແມ່ນຂອງນີ້ມັນຈະມີຫຼາຍເນາະ ເພາະມັນມີຫຼາຍຄົນສົ່ງມາ. ສະນັ້ນຂອງເຮົາມັນຈະມີແຕ່ຂອງເຮົາຜູ້ດຽວ ຖ້າວ່າເປັນຂອງບຸກຄົນເນາະ. ຕົວຢ່າງ ຂ້າພະເຈົ້າຊິໃຫ້ເບິ່ງຂອງຜູ້ໜຶ່ງ ສົມມຸດວ່າອັນນີ້ແມ່ນຂອງເຮົາ ຫົວຂໍ້ເຮົາເນາະ ທີ່ໄດ້ສົ່ງມາ ແລ້ວເມື່ອເພິ່ນສົ່ງໄປວ່າມັນບໍ່ຖືກບ່ອນໃດບ່ອນໜຶ່ງ ຫຼືວ່າຟໍແມັດບໍ່ຖືກບໍ່ ເຮົາໄດ້ປັບປຸງແລ້ວ ເຮົາຈະເຂົ້າມາບ່ອນຫົວຂໍ້ບົດເຮົານີ້ ຄລິກໃສ່ຫົວຂໍ້ບົດເຮົານີ້ເລີຍ. ຢູ່ໃນນີ້ເນາະ ເຮົາຈະເຫັນຄຳວ່າ pre-review discussion ໝາຍຄວາມວ່າຢູ່ໃນນີ້ ບົດເຮົາຍັງບໍ່ທັນຮອດຜູ້ຣີວິວເທື່ອ ໝາຍຄວາມວ່າຮອດແຕ່ຂັ້ນກອງເລຂາຂອງວາລະສານ ທີ່ກວດບົດເຮົາແລ້ວເຫັນວ່າມັນບໍ່ທັນຖືກຕ້ອງຕາມຟໍແມັດ. ຕົວຢ່າງ ເຂົາເຈົ້າແນະນຳມານີ້ແມ່ນແນະນຳແປງຄືນຟໍແມັດ. ເຮົາຈະໄປກົດເຂົ້າທີ່ຂໍ້ຄວາມຕົວນີ້ເລີຍ. ຈາກນັ້ນຈະມີຂໍ້ຄວາມຢູ່ນີ້ ແລ້ວກໍຈະມີໄຟລ໌ຄຳແນະນຳຢູ່ນີ້ ຢູ່ໃນບົດ. ເຮົາກໍໄປດາວໂຫຼດເອົາໄຟລ໌ຕົວນີ້ມາອ່ານເນາະ ແລ້ວກໍແປງ. ສົມມຸດກົດເຂົ້າໄປ ອັນນີ້ແມ່ນໄຟລ໌ທີ່ດາວໂຫຼດມາຈາກບ່ອນນີ້ ຄຳແນະນຳນີ້ ເປີດຂຶ້ນມາເບິ່ງ. ຕົວຢ່າງເນາະ ອັນນີ້ແມ່ນໄຟລ໌ທີ່ເຂົາເຈົ້າແນະນຳມາເນາະ ໄຟລ໌ທີ່ເຂົາເຈົ້າແນະນຳມາ. ດຽວເຮົາຈະມາເບິ່ງຄຳຄອມເມັນແຕ່ລະຢ່າງຢູ່ໃນນີ້ ເຫັນບໍ່? ອັນນີ້ແມ່ນຄອມເມັນ ເຮົາກໍໄປແປງຕາມຄຳແນະນຳຂອງເຂົາເຈົ້າ ແຕ່ລະຂໍ້ຄວາມນີ້. ເມື່ອເຮົາແປງສຳເລັດ ເຮົາກໍເຊບໄວ້ເນາະ ຫຼັງຈາກນັ້ນກໍເຊບໄວ້ ເຊບໄວ້ແລ້ວປຶບ ສົມມຸດເນາະ ອັນນີ້ເຮົາຈະສົ່ງກັບຄືນ ບາດນີ້ຈະສົ່ງກັບຄືນວ່າເຮົາໄດ້ແປງຕາມຄຳແນະນຳນີ້ແລ້ວ ເຮົາກໍມາເຂົ້າບ່ອນທາງກ້ອງນີ້ ຄຳວ່າ add message ຢູ່ນີ້ add message ປຶບ ຢູ່ໃນນີ້ເຮົາກໍຂຽນຄຳວ່າ ຈະຂຽນຫຍັງກໍແລ້ວແຕ່ເນາະ ສະບາຍດີ ຂ້າພະເຈົ້າໄດ້ແປງຄືນຕາມຄຳແນະນຳທັງໝົດແລ້ວ ຫຍັງກໍແລ້ວແຕ່ເນາະ. ຈາກນັ້ນເຮົາກໍມາອັບໂຫຼດໄຟລ໌ ໄຟລ໌ທີ່ເຮົາແປງເມື່ອກີ້ນີ້ ໄຟລ໌ທີ່ເຮົາໄດ້ປັບປຸງຫັ້ນ ຕົວຢ່າງ ຕົວນີ້ ສົມມຸດເນາະ ກົດເຂົ້າບ່ອນນີ້ ກົດເຂົ້າທີ່ article text ບ່ອນນີ້ ກົດເຂົ້າໄປ ແລ້ວກໍມາອັບໂຫຼດ. ຈາກນັ້ນກໍມາເລືອກໄຟລ໌ທີ່ເຮົາແປງເມື່ອກີ້ ທີ່ເຮົາແປງແລ້ວເນາະ ແປງຕາມຄຳແນະນຳແລ້ວ ກົດເຂົ້າມານີ້ ກົດ open ກົດ continue continue complete ຈະເຫັນໄຟລ໌ທີ່ເຮົາປັບປຸງຂຶ້ນມາຢູ່ນີ້. ອັນນີ້ແມ່ນວັນທີທີ່ເຮົາສົ່ງໄປເນາະ ສົມມຸດວ່າແມ່ນເດືອນ 6 ວັນທີ 6 ປີ 2024 ອັນນີ້ ແລ້ວໃຫ້ມາກົດໂອເຄ. ລໍຖ້າໜ້ອຍໜຶ່ງເນາະ ໂອເຄ ຖືວ່າສຳເລັດ. ອັນນີ້ແມ່ນຂັ້ນຕອນການປັບປຸງຕາມຄຳແນະນຳເນາະ ປັບປຸງແລ້ວແມ່ນໃຫ້ສົ່ງກັບຄືນແບບນີ້ ຕາມຂັ້ນຕອນແບບນີ້ ຈຶ່ງຈະ ທາງຄະນະວາລະສານ ມຊ ຈຶ່ງຈະໄດ້ຮັບເນາະ. ຖ້າບໍ່ເຮັດຕາມຂັ້ນຕອນແບບນີ້ ແມ່ນຈະບໍ່ ລໍຖ້າໄປກໍໄດ້ແຕ່ລໍຖ້າ ເພາະວ່າ ທາງຄະນະວາລະສານເຂົາເຈົ້າບໍ່ໄດ້ຮັບບົດເນາະ. ສະນັ້ນນີ້ຄືບັນຫາ ເຮົາສົ່ງໄປດົນແລ້ວແຕ່ບໍ່ເຫັນຕອບມາ ອາດຈະເປັນບັນຫາເລື່ອງເຮົາສົ່ງບໍ່ຖືກວິທີເນາະ. ບໍ່ຖືກວິທີ ມັນຈະບໍ່ຮອດອັນນ່າ ທາງຄະນະຮັບຜິດຊອບ ຈະບໍ່ເຫັນໂຕທີ່ເຮົາປັບປຸງ. ສະນັ້ນເຮົາເຮັດໃຫ້ມັນຖືກຕາມຂັ້ນຕອນແບບນີ້. ວ້າວ ຂໍຂອບໃຈເນາະ.